ານາກໃຫຍ່ພີ່ນ້ອງ ຂອງສະຫວັນນະເຂດ ແຄມຂອງເລີຍ. ຝັ່ງນະເຂົາກໍເຮັດງາມບໍ່ພີ່ນ້ອງ ນີ້ເປັນແບບນີ້ເລີຍນະ. ສະບາຍດີ ສະບາຍດີຈ້າພໍ່ແມ່ພີ່ນ້ອງ ສະບາຍດີ FC ເບິດທຸກຜູ້ທຸກຄົນ ພົບພໍ້ກັບຊ່ອງນີນາສາວຫົວຍາງຈ້າ. ພາທຸກຄົນມາເລາະແຄມຂອງມີ ເນື່ອງຈາກມັນເປັນງານອອກພັນສາປະຈຳປີຂອງລາວນະພີ່ນ້ອງ ຢູ່ສະຫວັນນະເຂດ. ຂ້ອຍກໍມາຜູ້ດຽວ ໄປມາຫຼາຍຄົນແຫຼະ ແຕ່ວ່າຂ້ອຍຍ່າງມາຜູ້ດຽວ ສາວຫຼ້າສາວນາຍເພິ່ນບໍ່ໄດ້ມາເນາະພີ່ນ້ອງ. ລຸຍດຽວຈ້າລຸ້ນນີ້ ຂ້ອຍກໍສູ້ຊີວິດແຮງ 17 ເປີເຊັນ ພຸ້ນ ພຸ້ນ ຍ່າງມາຊິພາທຸກຄົນໄປກິນເຂົ້າ ຂ້ອຍນອນພີ້ເລີຍເນາະພີ່ນ້ອງ ເພາະວ່າລົດເຂົາບໍ່ໄດ້ເມືອ. ປ້າ ຄືໄກແທ້ອັນນີ້. ອັນນີ້ກໍຄືແມ່ນ້ຳຂອງ. ຄົນທາງນີ້ກໍຍັງບໍ່ໄດ້ຫຼາຍເນາະ. ອັນນັ້ນກໍຄືເປັນແມ່ນ້ຳຂອງ ຝັ່ງນັ້ນຝັ່ງໄທ ຜູ້ບ່າວຝັ່ງໄທເປັນຈັ່ງໃດເນາະ? ຄິດຮອດເດີພີ່ນ້ອງ. ຟ້າ ນ້ຳຂອງກໍຈະແມ່ນກວ້າງ. ຕອນນີ້ເຮົາມາ ເຮົາກໍຢາກເບິ່ງຫິມະເນາະພີ່ນ້ອງ ເວົ້າງ່າຍກໍຄັ້ງແລກເລີຍແຫຼະ. ເນົ່າ ບະ ບະ ຄືເປັນອັນນີ້ພີ່ນ້ອງ. ຢ່າປາຖິ້ມຕົວ ເນົ່າ. ມາຮອດໃສກໍບອກເຂົາເຈົ້າ ມາຮອດນ້ຳລ້ຽງປານີ້. ຮອດແທ້ພີ່ນ້ອງ ມັນໜາວແລ້ວກໍຕື່ມຕົວໃໝ່ໃຫ້ ຂ້ອຍກໍຢາກຊີມ. ແຊບ. ປາດເອົາຕົວໃໝ່ເລີຍ. ມາບອກຕົວໃໝ່ ຕົວມັນຫຼົ່ນ ມັນຫຼົ່ນ ມັນຫຼົ່ນ. ບໍ່ເບິດນະ ປາດໃຫ້ມັນມີອັນຂາວໆເດ້ພີ່ນ້ອງ. ມັນບໍ່ຢາກງາມເນາະ ມັນມີແຕ່ອັນແດງໆ. ແຫຼະ ມັນເນົ່າອີກແຫຼະ. ມັນກະຊິປະມານນີ້ແຫຼະ ເຮົາບໍ່ເຄີຍປອກດອກ. ເຂົ້າແຮງ ພີ່ນ້ອງກໍເລີຍມາເລາະນີ້ ມາຊື້ລູກຊີ້ນກັບປາໝຶກ ເບິດໄປແລ້ວ 50 ພັນ ພີ່ນ້ອງ ສ່ຳນີ້ຫາ. ຄົນກຳລັງຫຼາຍ ຜູ້ບ່າວຜູ້ສາວນ້ອງນຸ່ງກໍມີເບິດ. ເຂົ້າກັບພີ່ນ້ອງ ຕອນນີ້ກຳລັງຄ່ຳ ຂ້ອຍກໍມາເບິ່ງແຂ່ງເຮືອພີ່ນ້ອງ. ສີຟ້າສະໜະແທ້ໆ ຍອດເດີຄົນທາງຝັ່ງໄທ. ອັນນີ້ກໍຄືກະທົງ ພີ່ນ້ອງ ເຂົາຂາຍກະທົງຫຼາຍໆ. ສົມວ່າງານລອຍກະທົງອີ່ຫຼີ ໃຜມີຄວາມຮັກກໍໜ້າຊິເອົາໂຕນີ້ ຄົນບໍ່ມີຄູ່ຄືຂ້ອຍກໍເອົາໂຕນີ້ພີ່ນ້ອງ. ຈັ່ງໃດກໍເຫັນແຕ່ຄົນຂາຍກະທົງ ໝາກສົ້ມໂອ ໝາກມ່ວງກໍມີພີ່ນ້ອງ. ຄ່ຳໆ ບັນຍາກາດກຳລັງດີຕອນນີ້. ນີ້ເຂົານັ່ງເຮັດແບບນີ້ເລີຍ ເຮັດສົດໆເລີຍ. ຊິພາທຸກຄົນມາເບິ່ງພະຍານາກ ກໍຄືພະຍານາກໃຫຍ່ພີ່ນ້ອງ ຂອງສະຫວັນນະເຂດ ແຄມຂອງເລີຍ. ຝັ່ງນະເຂົາກໍເຮັດງານບໍ່ພີ່ນ້ອງ ນີ້ເປັນແບບນີ້ເລີຍຫັ້ນນະ.